ເປີດກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະພັກຮາກຖານອົງການປົກຄອງບ້ານນາຊຽງດີ ເມືອງຮຸນ ແຂວງອຸດົມໄຊ ໃນວັນທີ 4 ກໍລະກົດ ປີ 2018 ນີ້ ຢູ່ທີ່ສະໂມສອນບ້ານນາຊຽງດີ ໄດ້ເປີດກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະພັກຮາກຖານອົງການປົກຄອງບ້ານນາຊຽງດີຂຶ້ນຢ່າງເປັນທາງການ ໂດຍເປັນປະທານຂອງທ່ານ ປານຟອງ ພຸດທະລິດ ເລຂາພັກຮາກຖານບ້ານໃຫຍ່ນາຊຽງດີ ເປັນກຽດເຂົ້າຮ່ວມຂອງທ່ານ ຄຳຟອງ ພັດທຳມະວົງ ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງຮຸນ, ມີກຳມະການພັກເມືອງ, ຄະນະພັກຮາກຖານກຸ່ມບ້ານນາຊຽງດີ ພ້ອມດ້ວຍເຖົ້າແກ່ແນວໂຮມອົງການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ 200 ກວ່າທ່ານ. ກອງປະຊຸມດັ່ງກ່າວນີ້ ທ່ານ ສີພອນ ແກ້ວອຸດົມ ຮອງປະທານກວດກາພັກລັດເມືອງຮຸນ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການອະນຸມັດເປີດກອງປະຊຸມສະບັບປັບປຸງເລກທີ 68/ສພຊ ລົງວັນທີ 14 ທັນວາ ປີ 2015. ຈາກນັ້ນ ທ່ານ ປານຟອງ ພຸດທະລິດ ເລຂາພັກຮາກຖານບ້ານນາຊຽງດີ ໄດ້ກ່າວເປີດພິທີ ພ້ອມຜ່ານບົດລາຍງານການເມືອງຂອງຄະນະພັກຮາກຖານອົງການປົກຄອງບ້ານ ແລະ ແຜນພັດທະນາເສດຖະກິດຂອງອົງການປົກຄອງບ້ານໃຫຍ່ສາມສ້າງນາຊຽງດີ ສະໄໝທີ 3. ເຊິ່ງກ່ອນອື່ນທ່ານໄດ້ຍົກໃຫ້ເຫັນການປັບປຸງ ແລະ ຂະຫຍາຍພັກທີ່ຕິດພັນກັບການກໍ່ສ້າງໜ່ວຍພັກແຂວງຮູ້ນຳພາຮອບດ້ານ ເພື່ອເຮັດໃຫ້ໜັກແໜ້ນທາງດ້ານການເມືອງ ແລະ ການຈັດຕັ້ງຂອງບ້ານ, ເຊິ່ງບ້ານສາມາດສ້າງລາຍຮັບທັງໝົດ 108,777,000 ກີບ ແລະ ໄດ້ສ້າງກອງທຶນບ້ານໄດ້ສີ່ກອງທຶນ, ອາຊີບຕົ້ນຕໍແມ່ນປູກພືດລ້ຽງສັດເປັນສິນຄ້າ, ເຊິ່ງສາມາດສ້າງລາຍຮັບແກ່ປະຊາຊົນໄດ້ເຖິງ 7,696,765,000 ກີບ, ສະເລ່ຍໃສ່ຫົວຄົນເທົ່າກັບ 592 ໂດລາຕໍ່ຄົນຕໍ່ປີ. ກອງປະຊຸມດັ່ງກ່າວຍັງໄດ້ປ່ອນບັດຄັດເລືອກຕັ້ງເອົາຄະນະພັກຮາກຖານບ້ານຊຸດໃໝ່, ເຊິ່ງມີຜູ້ສະໝັກເຈັດສະຫາຍ, ປ່ອນບັດຄັດເລືອກເອົາຫ້າສະຫາຍ. ກອງປະຊຸມດັ່ງກ່າວນີ້ ເພື່ອໃຫ້ມີຄວາມໝາຍຄວາມສຳຄັນ ແລະ ໜັກແໜ້ນເຂັ້ມແຂງນັ້ນ, ສະຫາຍ ຄຳຟອງ ພັດທຳມະວົງ ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງຮຸນ ກໍມີຄຳເຫັນຕໍ່ກອງປະຊຸມ, ເຊິ່ງກ່ອນອື່ນທ່ານໄດ້ຍ້ອງຍໍຊົມເຊີຍອຳນາດການປົກຄອງ ແລະ ທຸກໆອົງການຈັດຕັ້ງບ້ານ ທີ່ພ້ອມກັນຈັດຕັ້ງປະຕິບັດໃນໄລຍະຜ່ານມາ ແລະ ພ້ອມນັ້ນທ່ານຍັງໄດ້ເນັ້ນໜັກໃຫ້ຄະນະບ້ານຊຸດໃໝ່ມີຄວາມເຂັ້ມແຂງຕໍ່ໜ້າທີ່ວຽກງານຂອງຕົນຕາມການມອບໝາຍ, ພ້ອມກັນຈັດຕັ້ງປະຕິບັດໂຄງຮ່າງແຜນພັດທະນາເສດຖະກິດຂອງບ້ານໃຫ້ບັນລຸຜົນສຳເລັດ, ປຶກສາຫາລືຊຸກຍູ້ແຕ່ລະໜ່ວຍພັກ, ລວມຊີວິດພັກໃຫ້ເປັນປົກກະຕິ, ຕິດຕາມກວດກາສະມາຊິກພັກ ແລະ ຄຸ້ມຄອງພາຍໃນບ້ານ ເພື່ອເຕົ້າໂຮມຄວາມສາມັກຄີວຽກງານປ້ອງກັນຊາດ ກໍຕ້ອງໃຫ້ໜັກແໜ້ນເຂັ້ມແຂງຂຶ້ນກວ່າເກົ່າ.